ມາເບິ່ງຕົ້ນໝາກອຶມະຫັດສະຈັນເນາະ. ຊື້ໝາກອຶນະ ມາແຕ່ງກິນ ມັນອອກຢູ່ອັນໃນຊີມັງນະ. ອັນນີ້ເປັນໝາກ ເຫັນບໍ່? ມັນເປັນໝາກອັນຊົ່ວຄາວ ຈັກມັນຊິຕິດຫຼືບໍ່ຕິດ ເຮົາກໍບໍ່ແນ່ໃຈປານໃດນະ. ໂອ້ ຍອດບັກງາມໆ ແກ່ນມັນໄຫຼເຂົ້າອັນແຜ່ນຊີມັງນັ້ນອອກເສີຍ. ນະ ເປັນຕົ້ນບັກໃຫຍ່ເດ້ ໝາກອຶຊະນິດໃຫຍ່ນະ. ແນວນີ້ເຂົາວ່າປູກຜັກໃສ່ພະລານຫີນເນາະ ມັນອອກຢູ່ຊີມັງນີ້ ຕົ້ນມັນ ບໍ່ ເຄືອໃຫຍ່ເຕີບເລີຍນີ້ ເຫັນບໍ່? ນີ້ ມັນໄຫຼເຂົ້າຢູ່ນີ້ເດ້ ເວລາແຕ່ງກິນ ແລ້ວມັນອອກເລີຍນີ້ ເຫັນບໍ່? ແລ້ວກໍຈົ່ງໄວ້ອັນເບິ່ງເລີຍນີ້ນະ. ໄປເອົາມາເປັນສວນຜັກອຶຢູ່ໃນອັນເຮືອນຊ້ຳ ເອົາໄປເອົາມາ. ນີ້ ອັນນີ້ກໍຕົ້ນຜັກຫົ່ມນະ ແກ່ໝົດແລ້ວເດ້ນີ້. ເອົາແກ່ນມັນໄປປູກບໍ່ເນາະ ຊິຄັກຢູ່ເດ້ນີ້. ນີ້ ອັນນີ້ກໍຄືກັນ ເກັບຜັກຫົ່ມມາແຕ່ງກິນນີ້ ແລ້ວມັນໄຫຼເຂົ້າອັນຊີມັງນີ້ ແກ່ນມັນນີ້ ແລ້ວມັນອອກຢູ່ນີ້ເລີຍນີ້ ເຫັນບໍ່? ອອກຢູ່ບ່ອນດິນດຳນ້ຳຊຸ່ມເນາະ ໃກ້ໆ ກອກນ້ຳເດ້ ລ້າງຕະຫຼອດ ແລ້ວນ້ຳມັນໄຫຼເຂົ້າແລ້ວບັດນີ້ ບຳລຸງມັນແດ່ ມັນກໍຕົ້ນບັກໃຫຍ່ເດ້ ເຫັນບໍ່? ຜັກຫົ່ມນີ້ນະ ຈາກຕົ້ນນ້ອຍໆ ນະ ບ່ອນອັນ ຕົກໃສ່ຢູ່ບ່ອນອັນຊຸ່ມເຢັນເດ້ ມັນກໍຄືກັບຄົນເຮົານີ້ແຫຼະເນາະ ຕົກໃສ່ບ່ອນດີມັນກໍດີຫັ້ນແຫຼະ ຄືກັບແກ່ນພືດນີ້ແຫຼະ. ໂອ້ ເປັນດອກເປັນຫຍັງນະ ມັນເປັນໝາກບັກຫຼາຍໆ ໜ່ວຍຢູ່ ແຕ່ວ່າມັນຍັງບໍ່ຈັບນະ ມັນເປັນແລ້ວກໍແຫ້ວເລີຍນະ. ໂອ້ ຄັນໜ່ວຍອັນມັນສົມບູນແບບນີ້ ຄືຊິໃຫຍ່ເຕີບໄດ໋ນີ້ ຊິມີຢູ່ປະມານ 7 ໂລນີ້ ໜ່ວຍໜຶ່ງຫັ້ນນະ. ໂອ້ ເອົາໄປເອົາມາປູກໂຊໄດ້ນີ້ນະ ຈົ່ງໄວ້ໂຊເລີຍອັນນີ້ ຈະຫຼົກມັນຖິ້ມກໍຢ້ານມັນຕາຍເດ້ ກໍເລີຍເອົາໄວ້ນີ້ເລີຍນີ້ ເຫັນບໍ່? ເປັນດອກບັກຫຼາຍໆ ແລ້ວນີ້ນະ ພໍໄດ້ເບິ່ງອັນພືດທຳມະຊາດສີຂຽວເນາະ ເປັນອັນປະກາຍຕາເນາະ. ນີ້ ພຸ້ນ ອັນນັ້ນກໍໄດ້ ຍອດມັນໂຊຂຶ້ນເລີຍ ຊິໄປຫ້ອງອື່ນແລ້ວນະ. ເອົາໄວ້ເບິ່ງຈັ່ງຊີ້ແຫຼະເນາະ ຄືກັບສວນດອກໄມ້. ໂອ້ ອໍໃສ່ອັນຊີ້ນໂຕເກັດລິ້ນບໍ່ ຊິຄັກຢູ່ເວີຍ ຊີ້ນມັນນຸ້ມໆ ໄປເດ້. ພຸ້ນນະ ອັນນັ້ນກໍໄປທາງພຸ້ນເລີຍນະ ອອກນອກໄປເລີຍເຄືອມັນນີ້ນະ. ໂອ້ ເຄືອມັນກໍໃຫຍ່ເຕີບເດ້ ກຳລັງເປັນດອກເປັນຫຍັງແລ້ວນີ້ນະ. ກຳລັງງອກງາມ. ອັນນີ້ຕົ້ນໝາກເຜັດນີ້ ນີ້ ຈົ່ງໄວ້ເບິ່ງເນາະ ເພາະວ່າໃຫ້ມັນເປັນໂລກສີຂຽວເນາະ. ຜູ້ໃດເຂົ້າມາກໍຝາກກົດໄລກົດແຊເດ້ ໄດ້ເບິ່ງກໍເປັນຂວັນຕາແລ້ວເນາະ. ມັນອອກຢູ່ເທິງຊີມັງເລີຍ ຂອງແປກໆ ຈັ່ງຊີ້ແຫຼະ ມັນຈຶ່ງຄັກເນາະ. ມັນມີຄວາມອົດທົນອົດກັ້ນເນາະ. ໄດ້ເຫັນຄລິບນີ້ກໍຂໍໃຫ້ຄວາມສຸກຄວາມຈະເລີນເກີດຂຶ້ນນຳທຸກທ່ານເດີ ໄປພ້ອມກັນນັ້ນລະ. ຈົ່ງໄວ້ເບິ່ງເລີຍນີ້ແຫຼະບໍ່. ໂອ້ ຢູ່ພຸ້ນກໍເປັນໝາກໄດ໋ຫັ້ນນະບໍ່ ນັ້ນນະ ໝາກມັນນີ້ ຊຸມເບິ່ງກັນນະ. ໂອ້ຍ ຊິຕິດຢູ່ບໍ່ຈັ່ງຊີ້ ມັນເປັນໝາກແລ້ວຊູຂຶ້ນເນາະ ມັນຍັງບໍ່ທັນໂງຍລົງ. ຄັນຕິດແທ້ກໍ ໂອ້ ໃຫຍ່ເຕີບໄດ໋ນີ້ ໄດ້ກິນຍ້ອນໄດ໋ເນາະ ໄປເອົາມາ ເຮັດສວນຜັກຢູ່ໃນຫ້ອງເລີຍບໍ່ເນາະ. ຫຍັງກໍເປັນໄປໄດ້ ຈະເປັນສິ່ງທີ່ວ່າມັນເປັນແຫຼະນະ. ໜ່ວຍນ້ອຍໆ ນີ້ກຳລັງອອກບັກຫຼາຍໆ ແມ່ນບໍ່? ອ້ ໃບມັນກໍບັກໃຫຍ່ໆ ວ່າ. ເອົາ ຝາກກົດໄລກົດແຊ ເພື່ອເປັນກຳລັງໃຈໃຫ້ຄຣີເອເຕີມືໃໝ່ເນາະ.